ກະຕ໊ອບຫຼັງນ້ອຍ ຢູ່ກັນສາມແມ່ລູກ ມາກັບບ່າວນົງ ພໍ່ແມ່ພີ່ນ້ອງ. ວັນນີ້ສະຫວັດດີ FC ເບິດທຸກຄົນ. ສະບາຍດີບ່າວນົງ? ສະບາຍດີຄືເກົ່າ ພໍ່ແມ່ພີ່ນ້ອງເອີຍ. ມານຳກັນໄດ້ມື້ນີ້ໄດ໋. ເພິ່ນຢູ່ກັນຈັກຄົນເດ້ບ່າວນົງ ອັນນີ້ຫັ້ນ? ໄດ້ຍິນວ່າສາມສີ່ບໍ່? ໂອ້ ສາມສີ່ຄົນ ພໍ່ແມ່ພີ່ນ້ອງ. ວ້າ ທາງນີ້ຮັບລົມແບບເຕັມໆເລີຍ. ເອີຍ ບໍ່ມີໃຜມີເຫື່ອເນາະພີ່ນ້ອງ. ລົມໜາວນີ້ກໍຮັບ ຢູ່ກັນສາມຄົນເນາະ. ອັນນີ້ຄືຈະເປັນທາງຂ້າງສານອັນນີ້ ທາງສານເຫີນເພິ່ນ. ຕົວນີ້ຈະເປັນໄຜຫຍ້າ ໄຜຫຍ້ານີ້ກໍມີແມ່ນດອກໝົດເລີຍ ແມ່ນຈັກນີ້. ມັນດອກນະ. ມາຖາມເອື້ອຍເພິ່ນກ່ອນວ່າເພິ່ນຢູ່ກິນຈັ່ງໃດ. ແບບອ່ອນໂຍກໆເດີພີ່ນ້ອງ. ຢຽບບໍ່ຖືກໄມ້ເດີບ່າວນົງເດີ. ແຕ່ວ່າບໍ່ໜັກຫຼາຍ. ໃຜແນ່ຊະ ຢ່າຢຽບຖືກບ່ອນວ່າງເດີເນາະ ເອີຍເນາະ. ເຂົານັ່ງຊຶ່ງໄມ້ເດີ. ເອົາ ເອົາ ໄປພີ່ນ້ອງ ສະບາຍດີເອື້ອຍ. ສະບາຍດີ ສະບາຍດີ. ໂອ້ຍ ສະບາຍດີ ນາງນ້ອຍ. ບໍ່ໃຫ້ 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 ມາດີ ມາດີ. ບໍ່ໄດ້ຈັບ ບໍ່ໄດ້ຈັບ. ໂອ້ ມີຈັບດອກ ມີຈັບ ມີຈັບ. ຫຼານນ້ອຍໃຫ້. ມີມ່ວນ ມີມ່ວນເດີກະໂຕ ມີຈັກແນ່ ເດັກນ້ອຍ. ເປັນໄຂ້ບໍ່? ມາແຕ່ເຊົ້າເປັນໄຂ້ສອງມື້. ໂອ້ ເດັກນ້ອຍເປັນໄຂ້ ເປັນສອງສາມມື້ແລ້ວ. ເດັກນ້ອຍເປັນໄຂ້ອັນນັ້ນດີເນາະ. ອາກາດມັນເຢັນແບບນີ້ຫັ້ນ. ເດືອນແລ້ວ. ເຈົ້ານະເປັນຄົນບ້ານນີ້ບໍ່? ຂ້ອຍເປັນຄົນກະລາງ. ໂອ້ ເປັນຄົນກະລາງ ມາສູ່ຜົວ. ໂອ້ ເພິ່ນມາສູ່ຜົວ ພໍ່ແມ່ພີ່ນ້ອງ. ມາສູ່ຜົວຢູ່ພີ້ເນາະ. ຢູ່ກັນຈັກປີເລີຍເອື້ອຍຢູ່ນີ້? 5 ປີ 5 ປີແລ້ວ. ອໍ ມາຢູ່ກັນ 5 ປີ ມີລູກຈັກຄົນກໍ? ສອງ ສອງຄົນ. ຜູ້ນີ້ ຜູ້ນີ້ ຜູ້ນ້ອຍ ຜູ້ນີ້ຜູ້ນ້ອຍ. ອໍ ລູກຫຼ້າ ພໍ່ແມ່ພີ່ນ້ອງເອີຍເນາະ. ລູກຫຼ້າ 5 ປີ. ຜູ້ໃຫຍ່ຈັກປີແຫຼະ? ຜູ້ໃຫຍ່ກໍ 8 ປີ. ໂອ້ 8 ປີ. ໂຮງຮຽນເຮົາໄປເຂົ້າທາງໃດ? ເຂົ້າພາກບ້ານໃຫຍ່ພຸ້ນ. ອໍ ຂ້າມເຊໄປ ຂ້າມເຊໄປ. ໂອ້ ຕ້ອງໄດ້ຍ່າງໄປບໍ່ ຂ້າມເຊ ຫຼືວ່າຂີ່ລົດ? ອໍ ຍ່າງໄປຢ່າງດຽວເນາະ. ລົດຂ້າມບໍ່ໄດ້. ໂອ້ ກໍຖືວ່າລຳບາກຢູ່ຊະເນາະ. ລຳບາກ. ອັນນີ້ນີ້ເພິ່ນຍ້າຍອອກມາຢູ່ພີ້ບໍ່? ໂອ້ ຍ້າຍອອກມາພີ້. ແຕ່ກີ້ນະກໍຢູ່ນຳປູ່. ໂອ້ ຢູ່ນຳປູ່. ຢູ່ຕ່າງ. ໂອ້ ອັນນີ້ ຢູ່ນຳປູ່ ລົງເຮືອນຕ່າງ. ໂດຍ. ລົງເຮືອນຕ່າງມາຈັກປີແລ້ວ? ຫ້າ 3 ປີ. 3 ປີ. ໄປແລ້ວ ເພິ່ນ ສະແດງວ່າສ້າງຄອບຄົວມາໃນ 5 ປີເນາະ. ລົງເຮືອນຕ່າງ 3 ປີ. ລົງເຮືອນຕ່າງ 3 ປີ. ຢູ່ນຳປູ່ນຳຍ່າ 2 ປີ. ປູ່ຍ່າກໍຈັກວ່າລູກຫຼານເພິ່ນຫຼາຍເນາະ. ໂດຍ. ກໍເລີຍລົງເຮືອນຕ່າງ. ໂດຍ ເອື້ອຍຊື່ຫຍັງ? ລືມຖາມ ລຽງນາມ. ຊື່ຫຼ້າ. ຊື່ຫຼ້າ. ເອື້ອຍຫຼ້າ. ໂອ້ ຜົວເດ້ຊື່ຫຍັງ? ສົມບັດ. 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 ໂອ້ ໂດຍ ອ້າຍສົມບັດກັບເອື້ອຍຫຼ້າ. ເອື້ອຍຫຼ້າເນາະ. ໃຊ້ຊີວິດລຳບາກເຕີບເດ້. ນ້ຳຢູ່ນ້ຳກິນເຮັດຈັ່ງໃດ? ຄືບໍ່ເຫັນນ້ຳບາດານແຖວນີ້? ບໍ່ມີ ມີແຕ່ນ້ຳລວມແຫຼະ. ໂອ້ ໂອ້ ທີ່ເຮົາເຂົ້າມານະບໍ່? ມັນເປັນນ້ຳໂຄງການນະບໍ່? ໂດຍ. ໂອ້ ເຮົາກໍຕ້ອງໄປເອົາຢູ່ພຸ້ນ. ໂດຍ. ໂດຍ ຕ້ອງໄປເອົາຢູ່ພຸ້ນ ແລ້ວກະຫາບມາໄດ້ເນາະ. ໂດຍ. ປາຕິໂທ ໄປພີ່ນ້ອງ ໄກເຕີບໃດ໋. ໄກ ໆ ຮອດບໍ່ 500 ເນາະ ປະມານນັ້ນ. ໂດຍ. ມາຊື້ຫຍັງເນາະ? ຊື້ໝາກຂາມ. ໂອ້ ຫາເລາະຊື້ໝາກຂາມ. ຊື້ໝາກຂາມ. ມີໝາກຂາມຂາຍໃຫ້ເພິ່ນບໍ່? ບໍ່ມີ. ເພິ່ນປິ່ນ ບໍ່ມີ. ບໍ່ມີໝາກຂາມເພິ່ນນະ. ເອີຍ ບໍ່ມີຕົ້ນໝາກຂາມເນາະ. ບໍ່ມີ. ມີແຕ່ຂອງປູ່ຂອງຍ່າ. ຕ່ລະປີນີ້ເຮັດນາໄດ້ຈັກສອບຈັກອັນນີ້? ເຮັດນາກໍບໍ່ໄດ້. ໂອ້ ເຂົ້າມັນບໍ່ເປັນ. ປີນີ້ໄດ້ຈັກສອບ? ກໍບໍ່ໄດ້ປັນໃຫ້ ມີແຕ່ເຂົາ. ໂອ້ ເຮັດນຳເພິ່ນເນາະ. ໂອ້ ໂອ້ ເຮັດນຳປູ່ນຳຍ່າ. ເພິ່ນບໍ່ປັນໃຫ້ເລີຍບໍ່? ເອົາແຫຼະ. ບັດຍາມເບິດເຂົ້າກໍຈະມັດແລ້ວໄປບອກຂ້ອຍ ບໍ່ໄດ້ໄປ. ເຂົ້າເບິດແລ້ວຈັ່ງໄປບອກເພິ່ນ. ໄປບອກດູຫຼາຍກໍໃຫ້ ປູ່ຍ່າເນາະ. ປູ່ຍ່າ ເບິດໄວກໍຈະວ່າເບິດດຸແທ້. ພີ່ນ້ອງ ຕົວລະເຮືອນຫຼັງປູ່ຍ່າ ຫຼັງນີ້. ເອົາ ສະແດງວ່າເຂົ້ານີ້ກະຂໍນຳປູ່ນຳຍ່າ ລຳບາກເດ້ເນາະ. ໂອ້ ໂອ້ ຜົວຢາກໄປຫາເງິນ. ແຕ່ມັນລຳບາກ ວິຊິລະເຈັບໄຂ້ ຍັງເຈັບ ເບິ່ງດູ. ບໍ່ມີໃຜພາໄປໂຮງໝໍ ໂຮງໝໍເນາະ. ແມ່ນ ໂຮງໝໍກໍຄົງມາໄກ ແຕ່ນີ້ໄປກໍ ໄປເມືອງພຸ້ນ. ບໍ່ ເອື້ອຍໄປໃສດຽວນີ້? ໄປເຮັດວຽກບໍ່? ໄປເຮັດວຽກນຳເຂົາ ເຂົາຊວນພາໄປ. ເຈົ້າເຊາະເລື່ອງບໍ່ວີແລ້ວກໍ ພໍ່ເພິ່ນໄປເຮັດວຽກ. ໂອ້ ໂອ້ ເພິ່ນເປັນຊ່າງບໍ່? ໄປເຊາະໄມ້. ພໍໄດ້ຊ່ອຍ ພໍໄດ້ຊ່ອຍເພິ່ນ. ຊ່ອຍເຂົາ ເຂົາຂໍໄປຊ່ອຍ. ເຂົາກໍຈ້າງຢູ່ບໍ່ ຫຼືຈັ່ງໃດ? ຈ້າງ ຈ້າງ ເຂົາຈ້າງ. ເດ້ ພໍໄດ້ອັນ ມີເງິນພໍໄດ້ອັນໄວ້ຊື້ໝາກເຜັດແປ້ງນົວໃນຄອບຄົວເນາະ. ໂດຍ ພໍໄດ້ເຮັດນຳໝູ່ ພໍ່ແມ່ພີ່ນ້ອງເອີຍ. ເຂົາໄປໃຫ້ ໄປມື້ນັ້ນກະ ເຂົາໃຫ້ 1000 ກະເບິດນຳລູກໄປສັກຢາເບິດ. ໂອ້ ວ່າຊິຈົ່ງໄວ້ ບໍ່ໄດ້ຈົ່ງຊ້ຳ. ຜູ້ນ້ອຍບໍ່ສະບາຍກໍເລີຍເບິດຊ້ຳ. ໂດຍ. ເງິນຊ້ຳຫົກເຈັດແສນນີ້ ເຮົາໂຮງໝໍເທື່ອໜຶ່ງກໍໝົດແລ້ວເນາະ. ຄ່າເດີນທາງມັນໄກພ້ອມເນາະ. ແມ່ນ ຄ່າເດີນທາງໄກ. ຊື້ນັ້ນຊື້ນີ້ ຄ່ານ້ຳໝົກນ້ຳມັນ. ຂໍເຂົ້າໄປ. ເອົາລົດຕົວເອງບໍ່? ລົດເພິ່ນ? ບໍ່ ລົດເຂົາແຫຼະ. ໂອ້ ຢືມລົດເຂົາ. ອໍ ຢືມລົດອັນພໍ່ປູ່ພຸ້ນແຫຼະເນາະ ຫຼືວ່າລົດໄທບ້ານອີກ? ລົດໄທບ້ານ. ຢືມລົດໄທບ້ານໄປພີ່ນ້ອງ. ຄືວ່າແຫຼະ ລົດປູ່ກະບາງເທື່ອເຮົາຢືມເຂົາວ່າ ເພນັ້ນເພນີ້ ເຮົາກໍບໍ່ກ້າຢືມ. ກໍລຳບາກໃຈເຮົາໄດ໋ເນາະ. ເກງໃຈເພິ່ນ ວ່າງ່າຍໆ ກະພໍ່ແມ່ພີ່ນ້ອງເອີຍ. ຍາມເຮົາໄປຢືມລະ ມີແຕ່ວ່າເພເນາະ. ກໍບໍ່ກ້າແຫຼະ ເກງໃຈ ບໍ່ກ້າເນາະ ຢືມດູຫຼາຍ. ເຕີໄປພີ່ນ້ອງ ຊີວິດເອື້ອຍຫຼ້າເນາະ ຄືຊິອາຍຸຫຼາຍກວ່າບ່າວນ້ອງນະ ຄິດວ່າ. ຈັກປີແລ້ວອາຍຸເຈົ້າ? ຈັກປີແລ້ວ? 30 ປາຍແລ້ວ. 38. ໂອ້ 38 ລຸ້ນເອີຍເນາະ. ເປັນເອື້ອຍ ນີ້ແຫຼະຊີວິດເຮືອນເພິ່ນ ວ່າຊັ້ນເນາະ ຖາກະຈາດກະໄດ້ ຍາມລົມນີ້ ຫ້ວຍ ເຢັນຈ່ອຍໆ ບໍ່ເອື້ອຍນີ້? ເຢັນແຫຼະ. ນີ້ແຫຼະ ເຊົ້າມາ ນ້ອຍ ແປ້ງກໍມາ ແປ້ງມາ. ທຳມະດາແຫຼະ. ອັນນັ້ນອັນເປັນຜາ ອັນນີ້ລູກຊາຍບໍ່ມາ ໄມ້ຕານ ມາແຮງດື້ ອັນນັ້ນກະ ລູກຊາຍໄປໃສ? ໄປໂຮງຮຽນ. ໂອ້ ລູກກົກນະລູກຊາຍບໍ່? ໂດຍ. ໂອ້ ໄປເຂົ້າໂຮງຮຽນເນາະ. ໄປພຸ້ນນະ ລູກຊາຍ ລູກຊາຍຫັ້ນກະເອົາຜົວຊຸດກ່ອນຫັ້ນ. ລູກສາວ ລູກຊາຍ? ລູກຊາຍ. ລູກຊາຍ ກ່ອນນະກະໄດ້ລູກດຽວ. ລູກຊາຍຜົວກ່ອນ. ໂອ້ ເຈົ້າໄດ້ສອງຜົວ. ໂອ້ ໂອ້ ວ່ານ້ອງກໍເກືອບເຂົ້າໃຈຜິດ. ອັນຜົວທຳອິດຢູ່ບ້ານເລີຍສະ? ບ້ານ ກະລາງ ຊິງຊຸມ. ໂອ້ ນົກກົກຊິງຊຸມ. ໂອ້ ໂອ້ ຫຼັງຈາກນັ້ນກະມາພໍ້ເນື້ອຄູ່ທາງພີ້ເນາະ. ຜົວກ່ອນນັ້ນໄດ້ລູກຈັກຄົນ? ໄດ້ຜູ້ດຽວ. ຜູ້ດຽວ. ແລ້ວເພິ່ນ ປະກັນ. ປະກັນຍ້ອນກິນນີ້ແຫຼະ. ໂອ້ ໂອ້ ຜົວເກົ່ານະເພິ່ນກິນ ເພິ່ນຫຼິ້ນ. ໂດຍ. ບໍ່ເປັນເນື້ອເປັນໂຕເນາະ. ໂດຍ. ໂດຍ. ລຳບາກໃດ໋ຜູ້ຊິຢູ່ນຳເນາະ. ແມ່ນ. ຜູ້ບໍ່ເຮັດ ຜູ້ບໍ່ໄດ້ກິນນຳໝູ່ໄດ້ລຳບາກ. ຈັກຊິຫາ ຈັກຊິກິນຫຍັງ ໝູ່ລະຫາຢູ່ຫາກິນໃສ່ແຕ່ທ້ອງເຈົ້າຂອງ. ຊີວິດເວລາແບບນີ້ເນາະ. ນີ້ແຫຼະ ກາດຕີນບ້ານ ໃຫ້ເພິ່ນ ຢູ່ທົ່ງນາ. ປີໜຶ່ງປ່ຽນເທື່ອໜຶ່ງບໍ່? ເອົາ ຊິປະມານສ່ຳນີ້ແຫຼະເນາະ ພໍ່ແມ່ພີ່ນ້ອງ FC ເບິດທຸກຄົນ ກະໄດ້ຂຶ້ນໄປສອບຖາມເພິ່ນນະ ພໍ່ແມ່ພີ່ນ້ອງເອີຍເນາະ. ໄປ ແຕ່ໜ້າເຮົາຊິໄປທາງພຸ້ນອີກ ພໍ່ແມ່ພີ່ນ້ອງເນາະ. ກະຄືໄດ້ຂຶ້ນໄປຖາມເພິ່ນແຫຼະເນາະ ກະຄວາມເປັນຢູ່ຂອງເພິ່ນກະຄ່ອນຂ້າງທີ່ຈະແບບຂັດສົນແດ່ຈັກໜ້ອຍ ພໍ່ແມ່ພີ່ນ້ອງເນາະ. ແຕ່ກະໃຫ້ບ່າວນົງຂຶ້ນໄປສອບຖາມເພິ່ນ ພໍ່ແມ່ພີ່ນ້ອງເນາະ. ກະເປັນຈັ່ງໃດກະຝາກຕິດຕາມ ແລະ ກົດໄລກົດແຊເປັນກຳລັງໃຈໃຫ້ ພໍ່ແມ່ພີ່ນ້ອງ. ດຽວເຮົາໄປຕໍ່ EP ຕໍ່ໄປ.